ປາຍປີ 68 ນີ້ທຸກຄົນ ປະເທດໄທເນື້ອຫອມມາກທຸກຄົນ. ປາຍປີ 68 ຫຼືວ່າເດືອນນີ້ນີ້ແຫຼະ ເດືອນທັນວານະທຸກຄົນ. ໂອ້ມາຍກອດ ທຸກຄົນ ນັກທ່ອງທ່ຽວຫຼັ່ງໄຫຼກັນເຂົ້າມາທ່ຽວປະເທດໄທ. ບອກເລີຍວ່າສະໜາມບິນສຸວັນນະພູມນີ້ແບບ ມັນເປັນຫຍັງທີ່ແບບເຫັນແລ້ວປຶ້ມໃຈນະທຸກຄົນ ປຶ້ມໃຈ. ພີ່ນ້ອງຊາວໄທທົ່ວປະເທດໄດ້ເຫັນກໍຄົງຈະປຶ້ມໃຈສຸດໆ ທຸກຄົນ. ການທ່ອງທ່ຽວຂອງປະເທດໄທ ເຖິງວ່າເມືອງໄທຕອນນີ້ກໍອາດຈະມີສະຖານະການໃນເລື່ອງຂອງບໍລິເວນຊາຍແດນທຸກຄົນ ແຕ່ນັກທ່ອງທ່ຽວເຂົາເລືອກ ເຂົາຕັດສິນໃຈທີ່ຈະມາທ່ຽວປະເທດໄທໃນຊ່ວງປາຍປີນີ້ ຫຼືວ່າໃນລະດູຂອງ ອະໄລນະ ປີເກົ່າຕ້ອນຮັບປີໃໝ່ ເຄົ້າດາວນັ້ນເອງທຸກຄົນ. ຍັງຄົງເປັນກະແສແບບບໍ່ຢຸດກັນເລີຍນະທຸກຄົນ ກັບການທ່ອງທ່ຽວຂອງປະເທດໄທປາຍປີຂອງແຕ່ລະປີ. ມື້ນີ້ບ່າວພິມຈັດຄລິບມາໃຫ້ທຸກຄົນໄດ້ເບິ່ງວ່າ ຖ້ຽວບິນ ເຄື່ອງບິນຈາກຢູໂຣບ ຈາກຕ່າງປະເທດ ທີ່ວ່າເຂົ້າມາທ່ຽວປະເທດໄທ ຢູ່ທີ່ສະໜາມບິນສຸວັນນະພູມທຸກຄົນ ລົງວັນໜຶ່ງນີ້ກີ່ຖ້ຽວບິນ ແລ້ວກໍນັກທ່ອງທ່ຽວແໜ້ນກັນເລີຍທຸກຄົນ ທາງເດີນແທບຈະໄມ່ມີ. ເຮົາໄປເບິ່ງຄລິບກັນທຸກຄົນໄປ. ເນື້ອຫອມສຸດໆທຸກຄົນ ໄທເນື້ອຫອມສຸດໆ ເພາະວ່ານີ້ຄືນັກທ່ອງທ່ຽວ ໂອ້ໂຫ ແໜ້ນມາກໆທຸກຄົນ ນຶກວ່າຄອນເສີດ. ນີ້ ທີ່ຈິງກໍຄືເຂົ້າມາທ່ຽວປະເທດໄທນະທຸກຄົນ. ນີ້ບອກເລີຍວ່າເປັນຄລິບໃໝ່ໆ ສົດໆ ຮ້ອນໆ ທຸກຄົນ ໃນຊ່ວງມື້ວານນີ້ ມື້ວານຊືນ ແລ້ວກໍໄມ່ກີ່ວັນທີ່ຜ່ານມາທຸກຄົນ. ປະເທດໄທທຳໄດ້ອີກແລ້ວທຸກຄົນ ນັກທ່ອງທ່ຽວເຂົ້າໄທເຍອະມາກ ຕ່າງຊາດຢູໂຣບທັງນັ້ນທຸກຄົນ. ນີ້ກໍອາດຈະເປັນອີກຕື່ມຈຸດໜຶ່ງທີ່ວ່າເມືອງໄທສະແດງໃຫ້ເຫັນເຖິງ ເຂົາເອີ້ນຫຍັງລະ ຄວາມປອດໄພ ແລ້ວກໍການທ່ອງທ່ຽວແບບຢັ້ງຢືນ ຍືນຍົງ ຫຍັງປະມານນີ້ນະທຸກຄົນ ທີ່ວ່າເມືອງໄທຊອບໃຊ້ກັນ. ກໍຄືນັກທ່ອງທ່ຽວທີ່ພວກເຂົາມານີ້ທຸກຄົນ ກໍຄືຈະມາທ່ຽວໃນຊ່ວງຂອງປາຍປີເປັນສ່ວນໃຫຍ່. ບ່າວພິມໄດ້ໄປສັງເກດເຫັນຄລິບ ຫຼາຍຄລິບຜ່ານມາແລ້ວທຸກຄົນ ກໍຄືວ່າເຂົາເລີ່ມເດີນທາງມາຕັ້ງແຕ່ເດືອນຕຸລາທຸກຄົນ ຫຼືວ່າເດືອນ 10 ເຍອະມາກ ແລະ ທີ່ທຸກຄົນເຫັນນີ້ກໍຄືໃໝ່ໆທັງນັ້ນນະ ກໍຄືໃນຂອງເດືອນນີ້ທຸກຄົນ ເດືອນທັນວານີ້ເອງນະທຸກຄົນ. ໂອ້ໂຫ ທຸກຄົນ ເດືອນ 12 ເຍອະມາກນະ ເປັນປາຍປີທີ່ເຮັດໃຫ້ເມືອງໄທຮຸ່ງສຸດໆ ເງິນສະພັດເຂົ້າປະເທດເຍອະມາກທຸກຄົນ. ມາ ເຮົາມາເບິ່ງພາບມຸມສູງທຸກຄົນ. ນີ້ກໍຄືຖ້ຽວບິນທີ່ວ່າບິນອອກບິນເຂົ້າ ແລ້ວກໍລົດທີ່ວ່າມາຮັບສົ່ງຜູ້ໂດຍສານທຸກຄົນ. ອັນນີ້ເປັນພາບສະປີດນະ ມອງໄກໆ ໂນ້ນທຸກຄົນ ທີ່ວ່າເປັນແສງໄຟວິບວັບວິບວັບນະທຸກຄົນ ວິ່ງໄປວິ່ງມາ ນັ້ນຄືຖ້ຽວບິນ ເຄື່ອງບິນແຕ່ລະລຳທີ່ວ່າລົງຈອດນະທຸກຄົນ ແລ້ວກໍບິນຂຶ້ນໄປຮັບຜູ້ໂດຍສານກັບໄປກັບມາ ຕະຫຼອດທັງກາງວັນກາງຄືນກັນເລີຍທຸກຄົນນີ້. ບໍ່ເຊື່ອກໍຕ້ອງເຊື່ອທຸກຄົນວ່ານີ້ຄືນັກທ່ອງທ່ຽວຈຳນວນ 30 ລ້ານຄົນ ພາຍໃນໄມ່ກີ່ເດືອນນະ 2 ເດືອນ 3 ເດືອນເທົ່ານັ້ນທຸກຄົນ ເຂົາເດີນທາງມາທ່ຽວເມືອງໄທເຍອະມາກ. ນີ້ເຄື່ອງບິນທີ່ວ່າແອບັສໃຊ່ໄໝ ທີ່ວ່າລຽກກັນໃຫຍ່ໆນະທຸກຄົນ ຂອງເອມິເຣດ ມາຈາກດູໄບແດ່ນະ ມາຈາກຢູໂຣບ ຂົນເອົາເງິນທັງນັ້ນນະ ມາໃຫ້ພີ່ນ້ອງຊາວໄທ ມາເຂົ້າປະເທດໄທ. ຍັງໄງກໍຕາມແຕ່ທຸກຄົນ ເຖິງຈະຜ່ານອະໄລມາ ເມືອງໄທກໍຍັງເນື້ອຫອມສຸດໆນະ ເນື້ອຫອມທີ່ສາມາດດຶງເອົານັກທ່ອງທ່ຽວມາທ່ຽວໃນຊ່ວງລະດູຂອງເທດສະການ ເຊິ່ງວ່າປາຍປີນີ້ກໍຈະມີເທດສະການເຍອະແຍະໄປໝົດເລີຍນະ ນອກຈາກຈະເປັນເຄົ້າດາວແລ້ວ. ລໍຖ້າເບິ່ງວ່າເມືອງໄທຈັດປີນີ້ຈະຍິ່ງໃຫຍ່ອະລັງການງານສ້າງຄືກັບປີທີ່ຜ່ານມາຫຼືບໍ່. ແຕ່ທີ່ສຳຄັນທຸກຄົນ ສິ່ງທີ່ນັກທ່ອງທ່ຽວເຂົາຕັດສິນໃຈມາທ່ຽວເມືອງໄທກໍເພາະສິ່ງດຽວນີ້ແຫຼະນະ ກໍຄືເລື່ອງຂອງການເຄົ້າດາວ ແລ້ວກະເທດສະການໃນຊ່ວງປາຍປີ ແລ້ວກະໂດຍສະເພາະກໍແມ່ນເລື່ອງຂອງທະເລໄທສວຍໆນະ ພວກເຂົາເລືອກມາທີ່ເມືອງໄທເພື່ອຈະມາພັກຜ່ອນຢ່ອນໃຈ. ເຮີ້ຍ ພີ່ນ້ອງ ສັງເກດນະທຸກຄົນ ສັງເກດດີໆວ່ານອກຈາກຈະເປັນຄົນຝຣັ່ງແລ້ວ ຄົນຢູໂຣບແລ້ວທຸກຄົນ ເອເຊຍກໍມາເຍອະມາກນະ ເອເຊຍມາເຍອະມາກ. ນີ້ ມາເບິ່ງຂ້າງນອກທຸກຄົນ ລົດຕິດກັນເລີຍ. ນີ້ຄືລົດເຂົາເດີນທາງມາທີ່ສະໜາມບິນສຸວັນນະພູມທຸກຄົນ. ເຂົາບອກວ່າຄລິບນີ້ນະທຸກຄົນ ລົດຕິດເຍອະມາກ ເພາະວ່ານັກທ່ອງທ່ຽວລໍຖ້າຂຶ້ນລົດເປັນຈຳນວນມາກ. ແຕ່ລະວັນທຸກຄົນບໍ່ຮູ້ວ່າກີ່ຮ້ອຍກີ່ພັນຖ້ຽວ ສະເພາະເຄື່ອງບິນຂຶ້ນລົງຂຶ້ນລົງນະທຸກຄົນ. ອັນນີ້ກະຫຼາຍຄົນກະຄົງຈະດີອົກດີໃຈນະທຸກຄົນ ເຖິງວ່າຕອນນີ້ກະການທ່ອງທ່ຽວຂອງໄທກະກັບມາອີກຄັ້ງໜຶ່ງນະ ໃນຊ່ວງປາຍປີທຸກຄົນ. ຄືບ່າວພິມນີ້ແຫຼະ ບ່າວພິມກໍເຄີຍທຳຄລິບມາເຍອະ ແລ້ວກໍຕິດຕາມມາທຸກຄົນ ກັບເລື່ອງຂອງທ່ອງທ່ຽວໄທນີ້. ມາດູອີກຕື່ມຈຸດໜຶ່ງທຸກຄົນ ນີ້ກໍ ໂອ້ໂຫ ທ່າອາກາດສະຍານສຸວັນນະພູມໃຊ່ໄໝ ທີ່ວ່າຂຽນກັນທຸກຄົນ ສຸວັນນະພູມແອພອດ ໂອ້ໂຫ ທຸກຄົນ ຄົນເຍອະມາກ. ນີ້ເຫັນບໍ່ ຈະມີເອເຊຍເດ້ທຸກຄົນ ຄົນເອເຊຍເຍອະມາກນະ ທີ່ວ່າມາທ່ຽວ ແລ້ວກໍຝຣັ່ງ ຫອບກະເປົາ ຫອບເຂົ້າຂອງມາກັນເຍອະ ກະເປົາໃຫຍ່ໆທັງນັ້ນ. ນີ້ມາດູຄວາມສຸກທຸກຄົນ ເຂົາເດີນທາງມາເຖິງສຸວັນນະພູມແລ້ວ ໂອ້ໂຫ ເຕັ້ນກັນເລີຍນະ ຝຣັ່ງສອງຄູ່ນີ້ ດີໃຈຫຼາຍນະທຸກຄົນ. ຫຼາຍຄົນເຂົາກໍມີຄວາມຫວັງທີ່ວ່າຈະມາທ່ຽວຢູ່ທີ່ເມືອງໄທຢູ່ແລ້ວ. ມີຫຼາຍສະຖານທີ່ ອາຫານການກິນແຊບອະລ່ອຍເຍອະແຍະ ຄ່າຄອງຊີບກໍຖືກນະ. ເຍອະມາກທຸກຄົນ ລໍຖ້າຕໍ່ເອກະສານອະໄລສັກຢ່າງ. ນີ້ສະໜາມບິນສຸວັນນະພູມ ຄົນເຍອະມາກທຸກຄົນ. ມາດູອີກຕື່ມຫຼາຍໆມຸມນະ ສົດໆຮ້ອນໆທຸກຄົນ ລ່າສຸດກັນເລີຍນະ ຂອງເດືອນນີ້. ໂອ້ໂຫ ໂອ້ມາຍກອດ ບ່າວພິມກໍຕ້ອງຂໍບອກເລີຍນະວ່າ ຂໍສະແດງຄວາມຍິນດີກັບພີ່ນ້ອງຊາວໄທຂອງປະເທດໄທອີກຕື່ມຄັ້ງໜຶ່ງ ກັບການທີ່ວ່າມີນັກທ່ອງທ່ຽວເຂົ້າປະເທດໄທ ມາທ່ຽວເຍອະຂະໜາດນີ້ 30 ລ້ານຄົນ. 30 ລ້ານຄົນນີ້ມັນບໍ່ແມ່ນນ້ອຍໆນະທຸກຄົນ. ໂອ້ໂຫ ຖ້າວ່າທຽບໃສ່ກັບພົນລະເມືອງຂອງບ້ານບ່າວພິມກໍມີພຽງແຄ່ 6 ລ້ານກວ່າຄົນ 7 ລ້ານຄົນເທົ່ານັ້ນທຸກຄົນ. ອັນນີ້ຄືນັກທ່ອງທ່ຽວມານີ້ ສອງສາມເທົ່າ ເທົ່າກັບປະຊາກອນຢູ່ທີ່ເມືອງລາວເລີຍທຸກຄົນ. ທຸກຄົນ ມັນເປັນຫຍັງທີ່ວ່າມັນເຍອະຈິງໆນະ. ບໍ່ຮູ້ວ່າເຂົາຈະໄປພັກໄປຜ່ອນຢູ່ທີ່ໃດກັນບ້າງນະ ໂຮງແຮມ ຣີສອດ ຮ້ານອາຫານ ມີແຕ່ໄດ້ກັບໄດ້ນະ. ດຽວຫຼັງຈາກນີ້ທຸກຄົນລໍຖ້າຕິດຕາມກັນຕໍ່ວ່າ ຖ້າວ່ານັກທ່ອງທ່ຽວ 30 ລ້ານຄົນນີ້ເຂົ້າມາທ່ຽວແລ້ວຈະໄດ້ເງິນສະພັດເຂົ້າປະເທດໄທນີ້ກີ່ລ້ານ. ດຽວບ່າວພິມຈະທຳຄລິບໃຫ້ດູນະທຸກຄົນ. ດຽວຈະໄປຫາຂໍ້ມູນກັນກ່ອນ. ນີ້ ເບິ່ງເຄື່ອງບິນແຕ່ລະລຳທຸກຄົນ ໃຫຍ່ມາກນະ ໃຫຍ່ຈິງໆ ທີ່ວ່ານຳສົ່ງຜູ້ໂດຍສານນັກທ່ອງທ່ຽວຈາກຕ່າງປະເທດເຂົ້າມາສຸວັນນະພູມທຸກຄົນ. ແອອັດໜາແໜ້ນກັນເລີຍ. ມຸມນີ້ຫຼາຍຄົນກໍຄົງຈະຄຸ້ນໜ້າຄຸ້ນຕາກັນຢູ່ແລ້ວທຸກຄົນ ເປັນມຸມແບບ ເອີ້ນຫຍັງແຫຼະ ມຸມໄຮໄລ ມຸມທີ່ວ່າຢູ່ດ້ານບົນແລ້ວເຫັນນັກທ່ອງທ່ຽວເຍອະນະທຸກຄົນ ແບບຍາວໄປໄກໆພຸ້ນເລີຍນະ. ເວລາເຂົາເດີນເຂົ້າເດີນອອກຈະເຫັນຢູ່ຈຸດນີ້ເຍອະກັນເລີຍ. ສັກວັນໜຶ່ງບ່າວພິມກໍຕ້ອງໄດ້ໄປທ່ຽວໃຫ້ໄດ້ທຸກຄົນ. ຢາກຈະໄປເຫັນສຸວັນນະພູມແບບ ເອີ້ນຫຍັງແຫຼະ ສະໜາມບິນທີ່ວ່າສວຍງາມ ແລ້ວກໍຍິ່ງໃຫຍ່ທີ່ສຸດນະ ສວຍມາກ. ນີ້ ຄົນເອເຊຍກໍຫຼາຍນະທຸກຄົນ ເດີນອອກເດີນເຂົ້າ. ນີ້ມີຮອດກັບຕັນທີມສະຈວດ ສາວແອໂຮສເຕສ ເຍອະມາກທຸກຄົນ ມາຈາກຢູໂຣບທັງໝົດເລີຍນະ. ຄົນຂັບເຄື່ອງບິນນີ້ທຸກຄົນເປັນຝຣັ່ງທັງໝົດ. ອັນນີ້ເຂົາກໍຄົງຈະຕາມດູນະ ບໍ່ຮູ້ວ່າເຂົາພັກໄດ້ຫຼືບໍ່ນະ ສະຈວດ ຄົນຂັບເຄື່ອງບິນພວກນີ້ນະທຸກຄົນ. ພະນັກງານຮັບຕ້ອນບົນເຄື່ອງບິນ ເຂົາອາດຈະມາພັກຢູ່ທີ່ເມືອງໄທ ມາທ່ຽວເມືອງໄທຫັ້ນແຫຼະ. ໂອ້ ດູກັນຍາວໆທຸກຄົນ ດູກັນຍາວໆ. ຍັງອີກຫຼາຍຈຸດກັນເລີຍ ຢາກຈະໃຫ້ເບິ່ງຄລິບນີ້ ຂໍຈັດແບບຍາວໆເລີຍທຸກຄົນນະ. ເບິ່ງກັນໄປວ່ານີ້ຄືຂອງຈິງນະ ປະເທດໄທຄືຂອງຈິງ. ເຖິງວ່າສະຖານະການຕອນນີ້ກໍອາດຈະມີເລື່ອງການປະທະກັນນິດໜ້ອຍ ແຕ່ວ່າຢູ່ເລື່ອງຂອງການທ່ອງທ່ຽວກໍບໍ່ໄດ້ຢຸດຢ່ອນນະ. ຍິ່ງໃຫຍ່ ຄົນເຂົ້າມາທ່ຽວກັນເລື້ອຍໆ. ເຂົາກໍຄົງຈະໄປທ່ຽວໃນອະໄລນະ ເຂົາຮຽກ ໂດຍສະເພາະກໍເປັນພວກທຳມະຊາດນະເບາະນະ ຝຣັ່ງກໍມັກ ເປັນທະເລໄທສວຍໆຫຼາຍໆຈຸດ ໂດຍສະເພາະກໍເປັນພັດທະຍາ ເກາະລ້ານໃຊ່ໄໝ ເກາະລ້ານ ເກາະພະງັນ ແມ່ນບໍ່ທຸກຄົນ? ເຍອະມາກນະ ຫອບລູກຫອບຫຼານກັນຂ້າມທະວີບ ບິນຂ້າມທະວີບກັນມາ. ນີ້ທຸກຄົນ ເຂົາກໍບອກເລີຍ ໂອເວີເລີຍ 30 ມິລລຽນນະ. ໂອ້ໂຫ ເຍອະມາກທຸກຄົນ. ຫຼັງຈາກນັ້ນກໍຈະໄປຕໍ່ລົດໄຟ ເພື່ອຈະໄປທີ່ພັກທຸກຄົນ. ປິດທ້າຍດ້ວຍຄລິບນີ້ກໍແລ້ວກັນ. ນີ້ ລໍຖ້າເຍອະຈິງໆ ພີ່ນ້ອງເອີຍ. ນີ້ຄືປະເທດໄທທຳໄດ້ອີກແລ້ວກັບປີ 68 ທຸກຄົນ. ປາຍປີ ແຕ່ລະປີກໍແບບບໍ່ໄດ້ນ້ອຍໜ້າຢູ່ແລ້ວນະ ຈຳນວນນັກທ່ອງທ່ຽວກໍເພີ່ມຂຶ້ນຫຼາຍລ້ານຄົນກັນເລີຍ. ຍັງໄງກໍແລ້ວແຕ່ທຸກຄົນນະ ອັນນີ້ກໍຄືເປັນຄວາມໂຊກດີຂອງນັກທ່ອງທ່ຽວທີ່ວ່າມີເມືອງໄທໄດ້ໃຫ້ທ່ອງທ່ຽວ ແລ້ວກໍໄດ້ໃຫ້ພັກຜ່ອນໃນຊ່ວງເທດສະການ ຫຼືວ່າໃນຊ່ວງປາຍປີ. ຫຼາຍຄົນກໍອາດຈະພັກຍາວຢຸດຍາວກັນນະ ລາພັກງານ ໂດຍສະເພາະກໍແມ່ນນັກທ່ອງທ່ຽວທີ່ວ່າມາຈາກຢູໂຣບຫັ້ນແຫຼະ ເຂົາກໍຕັ້ງໃຈມາທ່ຽວເມືອງໄທ. ຍັງໄງກໍຂໍໃຫ້ພີ່ນ້ອງຊາວໄທຕ້ອນຮັບນັກທ່ອງທ່ຽວແບບໜ້າຮັກໆນະທຸກຄົນ ແລ້ວກໍຕ້ອນຮັບແບບອົບອຸ່ນນະ. ບ່າວພິມກໍຂໍເປັນກຳລັງໃຈໃຫ້ ແລ້ວກໍຂໍສະແດງຄວາມຍິນດີນຳພີ່ນ້ອງຊາວໄທຄືເກົ່ານະ ທີ່ວ່າມີນັກທ່ອງທ່ຽວມາທ່ຽວເຍອະຂະໜາດນີ້ທຸກຄົນ. ຂອບຄຸນຫຼາຍໆ. ດຽວມີຫຍັງໃໝ່ໆ ບ່າວພິມຈະອັບເດດຕໍ່. ຢູ່ໃນຊ່ອງຂອງຄຸນພິມທຸກຄົນ ກັບນັກທ່ອງທ່ຽວມະຫາສານ 30 ລ້ານຄົນພາຍໃນເດືອນ 2 ເດືອນ ປາຍປີເທົ່ານັ້ນນະທຸກຄົນ ເຍອະມາກ. ຂອບຄຸນຫຼາຍໆທຸກຄົນ ຂໍໃຫ້ທຸກຄົນໂຊກດີເດີພີ່ນ້ອງ.